ປັນໃດ ຂຶ້ນໄດ້ບໍ່?ນີ້ເນາະ ຖືວ່າຂຶ້ນບໍ່ໄດ້ເນາະ ຖືວ່າຂີ່ເຮືອບໍ່ທັນຊຳນານ ຖືວ່າບໍ່ກ້າຂຶ້ນເນາະ ເກງບໍ່ໂຕນີ້. ທຳມະຊາດຮອບໆ ຮະ. ແກ້ງຫຼວງ ຂຶ້ນໝາກເຟືອງ ພີ່ນ້ອງເອີຍ ເຂດເທິງ ງາມຫຼາຍ ແຕ່ວ່າພູຜາປ່າດົງ ອຸດົມສົມບູນ. ໃຜບໍ່ຊຳນານ ຖືວ່າເຮືອນ້ອຍນີ້ກໍບໍ່ກ້າລົງເນາະ. ແກ້ງຢູ່ເນາະພີ່ນ້ອງ. ອັນນີ້ຈະເປັນເສັ້ນທາງເນາະ ເພິ່ນເຮັດແຕ່ແກ້ງຫຼວງຮອດໝາກເຟືອງເນາະ ຖືວ່າໃກ້ທີ່ຈະສຳເລັດແລ້ວ. ໂອ້ຍ ທ່ານຜູ້ຊົມເອີຍ ຢູ່ເທິງແກ້ງຫຼວງ ບ່ອນໃດເປັນຮ່ອງຫ້ວຍ ເພິ່ນຈະເຮັດຂົວໄມ້ໄປເລີຍເນາະ. ຖືວ່າມີເສັ້ນທາງຮອດບ້ານ ຖືວ່າປະຊາຊົນທ່ຽວກໍຖືວ່າສະບາຍຫຼາຍເຕີບ. ຈະເປັນຂົວໄມ້ຈຳບ້ານເລີຍເນາະ ບ່ອນໃດມີຮ່ອງຫ້ວຍ ຖືວ່າລົດໃຫຍ່ລົດນ້ອຍທ່ຽວສະບາຍເລີຍ. ອັນນີ້ໜ້າຈະແມ່ນຫໍຄອຍ ຫຼືວ່າຈັ່ງໃດກໍບໍ່ຮູ້ ທີ່ພັກເນາະ ທີ່ພັກເຊົາໃນການເດີນທາງ. ງາມຫຼາຍພີ່ນ້ອງເອີຍ. ເຮົາຈະຍ່າງ ອັນນີ້ມັນຈະເປັນສາຍສະລິງ ສາຍສະລິງ ເວລາປະຊາຊົນເພິ່ນຊື້ເຄື່ອງມາແຕ່ຫົວພູເນາະ ຫຼືວ່າເພິ່ນຈະໃສ່ນີ້ ຄັນມັນບໍ່ຢາກຂົນກໍໄດ້ໃສ່ສະລິງລົງໄປທາງລຸ່ມພຸ້ນເນາະ. ມັນຈະເປັນ ພູຊັນ. ນັ່ງທ່າເຮືອເນາະພໍ່ເຖົ້າ. ເມືອໃສນີ້ຫາ? ເມືອພຸ້ນ ກຸແນ່. ກຸແນ່ ໂອ້ ຄັກເນາະ ຮອດເນາະ. ອິເຈ ໂອ້. ນີ້ມາທຳມະຊາດ ເກັ່ງດ້ວຍ. ຍ່າງເກັ່ງດ້ວຍ. ຊົມທິວທັດທຳມະຊາດພີ່ນ້ອງເອີຍ. ນ້ຳນີ້ຄືຊິເປັນຕາເຢັນຂະໜາດເລີຍ. ງາມແຮງພີ່ນ້ອງເອີຍ. ແກ້ງຫຼວງຂຶ້ນບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ. ມາເບິ່ງເຂົາ ເບິ່ງເຂົາຂຶ້ນແກ້ງ ຊິຂຶ້ນໄດ້ ຂຶ້ນໄດ້ຫຼືບໍ່? ຊຳນານ ຊຳນານ ຊຳນານເນາະ ຈຶ່ງຈະຂຶ້ນໄດ້ນີ້. ໂຕນີ້ນະສຳຄັນ ຊິຂຶ້ນໄດ້ບໍ່ໂຕນີ້? ໂອ້ ຮ້ອຍ ຮ້ອຍຄັບ. ຖືວ່າແກ້ງຫຼວງນີ້ ຖືວ່າແຮ່ລົງຫຼາຍເຕີບແລ້ວ. ເອົາ ໄດ້ບໍ່ ໄດ້ບໍ່? ເພິ່ນເຄີຍໄປເຄີຍມາເນາະ ຖືວ່າສຳບາຍເດ້ສ່ຳນີ້ເນາະ. ຄືເຮົານີ້ບໍ່ເຄີຍມານີ້ ໂອ້ ບໍ່ກ້າຂຶ້ນ. ເລນທີສອງ ຊິໄປໄດ້ບໍ່? ເຮືອສອງຈັກເລນນີ້ ຖືວ່າຈັ່ງໃດ ຂຶ້ນໄດ້ບໍ່? ໂອ້ຍ ຢູ່ທາງໜ້າຕ້ອງໄດ້ເກັ່ງເນາະ ຖ້າຕ້ອງເກັ່ງເພື່ອບໍ່ໃຫ້ຫົວເຮືອຕຳຫີນ. ສອງຈັກເຮືອເລນນີ້. ຮ້ອຍ ຮ້ອຍ ຮ້ອຍ. ຮຽບຮ້ອຍ ໂອ້ ສະບາຍເລີຍ. ເພິ່ນເອົາເຄື່ອງຂຶ້ນໄປສົ່ງແລ້ວເນາະ ຈະໄດ້ກັບລົງມາເອົາ ໄດ້ກັບລົງມາເອົາເຄື່ອງອີກ. ຕ້ອງໄດ້ຂົນຂຶ້ນເທື່ອລະໜ້ອຍເນາະ ໃຊ້ຫຼາຍບໍ່ໄດ້ເນາະ. ຂາກັບລົງນີ້ ໂອ້ ຮ້ອຍເລີຍ ຂາກັບລົງ. ວ່າຊຳນານດີເນາະ. ສ່ວນຮ້ອຍ ເກັ່ງຫຼາຍ ເກັ່ງຫຼາຍ. ລຳລຽງເຄື່ອງຂຶ້ນແກ້ງຫຼວງ. ຖ້ານ້ຳຂຶ້ນເຕັມຝັ່ງນີ້ຈະບໍ່ໄດ້ຂົນເນາະພີ່ນ້ອງ ຈະງ່າຍ. ຖ້ານ້ຳຂຶ້ນເຕັມຝັ່ງນີ້ຈະແມ່ນເຮືອໂດຍສານ ເຮືອໃຫຍ່ຫັ້ນ ຈະໄປຮອດບ້ານໝາກເຟືອງເລີຍ ຈຳຕີນບ້ານເລີຍ. ຽມຂຶ້ນລອບທີສອງ. ເບິ່ງຄວາມຊຳນານຂອງເພິ່ນ ໄດ້ທົ່ວຈິບໆເລີຍເນາະ ຂຶ້ນແກ່ງສ່ຳນີ້ເນາະ. ເກັ່ງຫຼາຍ ເກັ່ງຫຼາຍ. ຄືຊິແມ່ນລຳນີ້ເນາະ ເຮົາມາພາຂັບອອກງົວ. ຄືວ່າໃຜບໍ່ຊຳນານນີ້ ຄືວ່າໃບພັດແຕກຢູ່ຕົງນີ້ ຄືວ່າ ລອຍເລີຍນະ ຂັບເຮືອ. ອັນນີ້ເປັນຫົວໜ້າອຳມາລາບໍ່ ສະໜັບສະໜູນປີໃໝ່ນີ້? ເອີ ເພິ່ນນະ ບໍ່ ສະໜັບສະໜູນ ບໍ່ ຕຸ້ຍແລ້ວຢູ່ນີ້ຊິ. ກັບຄືນບໍ່ນີ້ຮະ? ໄປ ຊູເປີ ຂຶ້ນເຮືອ.